ສະບາຍດີທຸກຄົນ, ມື້ນີ້ກໍບໍ່ມີຫຍັງຫຼາຍ, ມື້ນີ້ຂ້ອຍກໍຊິມາແດ່ເນື້ອປາຊ່ອນໃຫ້ທຸກຄົນເບິ່ງເນາະ. ກ່ອນທີ່ຂ້ອຍຊິແດ່ເນື້ອ ຂ້ອຍກໍຕ້ອງຖອດເກັດໃຫ້ມັນກ້ຽງໆກ່ອນເດ້ທຸກຄົນເອີຍ, ເພາະວ່າຖ້າເຮົາຖອດເກັດບໍ່ກ້ຽງ ລູກຄ້າກໍຊິວ່າໃຫ້ເຮົາ. ຖອດເກືອບເບິດທຸກເກັດເລີຍທຸກຄົນເອີຍ. ຫຼັງຈາກທີ່ຂ້ອຍຖອດເກັດແລ້ວ ຂ້ອຍກໍຊິມາຕັດຫົວມັນຖິ້ມ ເພາະວ່າໃນຫົວຂ້ອຍກໍບໍ່ໄດ້ຖອດເກັດມັນຢູ່ແລ້ວເນາະ, ເພາະວ່າຫົວມັນລູກຄ້າເຂົາກໍບໍ່ເອົາ. ຫຼັງຈາກທີ່ຕັດຫົວຖິ້ມແລ້ວ ຂ້ອຍກໍຊິມາແດ່ຄີບມັນອອກ, ບໍ່ວ່າຄີບໜ້າ ຫຼືວ່າຄີບຫຼັງ ກໍຕ້ອງແດ່ອອກໃຫ້ມັນເບິດເດ້ທຸກຄົນເອີຍ. ແດ່ອອກແລ້ວກໍຈັ່ງຊິໄດ້ມາແດ່ເນື້ອ, ແດ່ເນື້ອກໍບໍ່ໄດ້ຍາກເນາະ ປາຊ່ອນເນາະທຸກຄົນ. ເພາະປາຊ່ອນນີ້ແດ່ເນື້ອງ່າຍອີ່ຫຼີ, ແດ່ໄປເລື້ອຍໆ ແດ່ໄປເລື້ອຍໆນີ້ທຸກຄົນ. ວ່າແລກກໍຕ້ອງແດ່ຝັ່ງໜຶ່ງກ່ອນ, ແດ່ແລ້ວກໍຕ້ອງເອົາພຸງມັນຖິ້ມອີກເດ້ທຸກຄົນ, ເພາະວ່າພຸງເຂົາເຈົ້າບໍ່ເອົາ. ແດ່ແລ້ວກໍຕ້ອງມາຕັດເປັນສອງຊິ້ນ, ຕັດເປັນສອງຊິ້ນແລ້ວກໍຕ້ອງມາເອົາກ້າງກາງມັນອອກອີກ. ຫຼັງຈາກທີ່ເອົາກ້າງອອກແລ້ວກໍຖືວ່າເສັດຮຽບຮ້ອຍເດ້ທຸກຄົນ.